ະບາຍດີ. ເວົ້າແຮງແດ່. ສະບາຍດີ. ຊິໄປໃສນີ້? ໄປຫຼິ້ນ. ຮະ? ໄປເລາະຫຼິ້ນ. ໄປເລາະຫຼິ້ນ. ສະບາຍດີປີໃໝ່ທຸກຄົນ. ມື້ນີ້ບ່າວອາທິດກັບແມ່ບ້ານຊິພາກັນໄປເລາະກ່ອນ. ແມ່ບ້ານແຕ່ງໂຕໃສ່ກະໂປງເດີ້ມື້ນີ້. ທຸກເທື່ອມີແຕ່ໃສ່ກາງເກງຢີນ ມື້ນີ້ເພິ່ນໃສ່ກະໂປງມື້ນີ້. ຂະຈ້ອງສີຊົມພູ ຄັນຫົ່ມເພິ່ນກໍໄດ້. ແຕ່ງໂຕພິເສດແດ່ຈັກໜ້ອຍມື້ນີ້ ແມ່ບ້ານວ່າ ດົນໆມີເທື່ອໜຶ່ງ. ໃຫ້ອ້າຍເພິ່ນມາສົ່ງ ໃຫ້ວິນເພິ່ນມາສົ່ງ ໄປ. ເອົາ ຈ້ອງຄັນຫົ່ມ ຮູ້ແລ້ວຈຸດມຸ່ງໝາຍເຮົາຊິໄປໃສ ຮູ້ຢ່າງແນ່ນອນແລ້ວມື້ນີ້. ມື້ນີ້ແມ່ບ້ານວ່າຢາກໄປວັດ ເພິ່ນວ່າ ກໍເລີຍຊິພາເພິ່ນໄປວັດ ໄປຫຼິ້ນວັດ. ເບິ່ງໃນແຜນທີ່ ເບິ່ງໃນ Google Map ວ່າວັດສີບຸນເຮືອງວ່າຊັ້ນ ຢູ່ບໍ່ໄກປານໃດກັບບ່ອນເຮົາຢູ່. ເຮົາກໍເລີຍຈ້າງວິນມາ ເລີຍພາແມ່ບ້ານໄປ. ຈັກແມ່ບ້ານພາບ່າວອາທິດ ຈັກບ່າວອາທິດພາແມ່ບ້ານໄປນີ້ ຍັງບໍ່ຮູ້ເລີຍນີ້. ຂຶ້ນມາສະພານລອຍບາດນີ້ ເພິ່ນຮ້ອງວ່າສະພານລອຍແລ້ວນີ້ເນາະ. ໂອ້ ຄັກໆໆ ໂອ້ໂຫ ນີ້ຫຼືບາງກອກ ຜິດກັບບ້ານນອກຫຼາຍຊອກຫຼາຍເສັ້ນ. ໂອ້ ລົງສະພານ ແລະ ທາງຝັ່ງພຸ້ນຈະເປັນວັດ ເຫັນບໍ່? ລອງເບິ່ງ ພວກເຮົາສອງຄົນກໍບໍ່ເຄີຍມາເດ້ພີ່ນ້ອງ ແຕ່ວ່າຢາກລອງເບິ່ງ. ອີຫຍັງ? ລືມປິດກະເປົາບໍ? ໂອ້ ເງິນເຫ່ຍເດ້ເນາະ. ໄປແລ້ວ ຍ່າງນຳໜ້າເລີຍແມ່ບ້ານ. ເລາະຂ້າງເຮີ້ຍ ຂ້າງນັ້ນ. ໂອເຄ ເດີນໄປ. ເພິ່ນໃຫ້ເຮົາຖ່າຍຄລິບຢູ່ຕິເນາະ. ຄືຊິບໍ່ວ່າປັບໃໝອີ່ຫຍັງດອກເນາະ ເປັນບ່ອນສາທາລະນະຢູ່. ຊິໄປກົດຢູ່ໃສລະເງິນສົດບາດນີ້? ບໍ່ມີເງິນຈັກບາດ. ກໍພາກັນມາວັດ ມາທຳບຸນວ່າຊັ້ນ. ນີ້ເພິ່ນວ່າເປັນຄອງແສນແສບ ແມ່ນບໍ່ທຸກຄົນ? ໃຕ້ຕຶກ ນ້ຳແຮງຂະໜາດ ຄອງແສນແສບ. ວັດສີບຸນເຮືອງ ຢູ່ບາງກະປິພີ່ນ້ອງ. ເອີຍ ປະຕິກຸງເທບບໍ່ເຄີຍມາເລາະມາທ່ຽວ ຫາກະມາມື້ນີ້ພີ່ນ້ອງ ເຄີຍເຫັນ. ໂອ້ ວັດນີ້ ເພິ່ນມີໃຫ້ສົງພະ ມີໃຫ້ກາບໄຫວ້ບູຊາ. ເຮົາມາດ້ານຫຼັງ ເຮົາມາດ້ານໜ້າເນາະ. ໄປກົດເງິນຢູ່ໃສເດ້ບາດນີ້? ບໍ່ຕຽມພ້ອມເລີຍເຮົານີ້. ເຮົາຍ່າງໄປໜ້າກ່ອນ ຈັ່ງຫຼົບເຂົ້າມາຫາເພິ່ນ ມາກາບໄຫວ້ໃໝ່. ເຮືອ ລ່ອງເຮືອ ລ່ອງເຮືອ ໜ້າຈະເປັນເຮືອລ່ອງ. ເວົ້າໄທໄດ້ຈັກໜ່ອຍ. ອັນນີ້ເປັນບ່ອນແຖວເຂົາເຈົ້າຂາຍຂອງ ຮ້ານຄ້າ. ມາຮອດວັດແລ້ວ ບໍ່ມີໝ່ອງຊິກົດເງິນນະ ເລີຍໃຫ້ແມ່ບ້ານຈ້າງວິນໄປກົດເງິນຢູ່ນອກ. ໄປ 15 ບາດ ມາ 15 ບາດນະ ກົດເງິນກໍໄດ້. ຢູ່ນີ້ບໍ່ມີຕູ້ ATM ນະ ຢູ່ແຖວມໍ່ໆນີ້. ໃກ້ໆນີ້ບໍ່ມີ. ໄດ້ແລ້ວເງິນ ໃບຫຍັງແຫຼະ? ຢ່າບອກໄດ້ວ່າໃບ 500. ເອີ ໃບ 100. ກົດມາເທົ່າໃດ? 400. 400. ອ້າວ ເຮົາບໍ່ຮອດ 500 ຊ້ຳ. ຄັນລົດກົດ 500 ມັນກໍມີໃບ 500 ແຫຼະ. ໂອ້ 400 ກັບໃບ 100. ໂອ້ ໂຫ ຄິດດີເວີຍ ແມ່ບ້ານນີ້ແຜນການດີວ່າ. ອໍ ວ່າ ຈະໄດ້ ອະທິຖານແລ້ວບໍ່? ໄປ ອອກເມືອບັດນີ້ ຫາເລາະກາບໄຫວ້ຂໍພອນສ່ຳໜຶ່ງກັບ ເພາະວ່າເຮົາບໍ່ຮູ້ຈັກຊິເຮັດຫຍັງ ມັນບໍ່ຄືບ້ານເຮົາເນາະ ແບບວ່າມັນບໍ່ຄືບ້ານເຮົາເນາະ ເນາະ ຄືວັດພະທາດໂພນບ້ານເຮົາ ຄືຈະວ່າກໍມີຄົນພາເຮັດພາທຳ. ໂອ້ ປາຫຼາຍ ປາຫາວ. ຫຶ? ຢາກລ່ອງເຮືອ ຊິລ່ອງໄປທາງໃດລະ? ຮູ້ຈັກບໍ່ ເຮືອໄປອອກໃສໆແຫຼະ? ເຮືອອອກແລ້ວ ເຮືອອອກແລ້ວ ເຮືອກຳລັງຊິອອກ ກຳລັງອອກ ໄປເລີຍ. ໂອ້ ຢຽບ ໄປ ໄປຕໍ່. ໂອ້ ແມ່ບ້ານຢືນຖ່າຍຮູບຄັກໄດ໋ເພິ່ນ. ອ້າວ ຊິຖ່າຍໃຫ້ອີກຊັ້ນ ມັກຖ່າຍຮູບນີ້ ຈັດໃຫ້. ເອົາແບບໃດລະ? ເອີ ມີເຮືອມາພ້ອມ. ໄປເລີຍຄັບ. ເອົາແນມມາດູ. ເອີ ເອົາ ສະໝັກໂລດນະມື້ນີ້ຫະ ຂ້ອຍມອບໃຫ້ເຈົ້າພິເສດເລີຍມື້ນີ້. ໜຶ່ງ ສອງ. ເອົາອີກບາດໜຶ່ງ ຖ່າຍໃຫ້ສູງບໍ່? ພັກລົມເຢັນໆກ່ອນຈັກໜ່ອຍ. ໂອ້ ຍັງບໍ່ແລ້ວໃດ໋ ກັບຖ່າຍຮູບ. ໂອ້ ວິວດີເນາະ ຍ່າງໄປຕາມຂອງກໍໄດ້. ອໍ ນົກເຂົາກິນໝາກໄຮ ໄຮຢາກອັນນັ້ນເລີຍ. ປາກໍຫຼາຍ ປາມາຂຶ້ນແຖວໜ້ານ້ຳ ມີແຕ່ໂຕໃຫຍ່ໆ ສະອອນເດ້ເນາະ. ເຮັດຫຍັງຫະ? ໜຶ່ງ ສອງ. ຖ່າຍຮູບໃຫ້ນາງແບບ ເອົາ ເອົາ ເອົາໄປ ຈັກງາມບໍ່ງາມບໍ່ຈັກ ຕາຂ້ອຍແນມເບິ່ງເຮືອ. ໂອ້ ຄວັນນ້ຳຂະໜາດເລີຍ. ເຮືອສອງລຳແຊງກັນໄປ. ໄປອີກແມ່ ເຮືອໄປລະຫະ. ຖ່າຍຈະເຮັດເປັນຮູບຫັ້ນນະ. ໜຶ່ງ ສອງ ໜຶ່ງ ສອງ. ແຕ່ກີ້ຕອນບ່າວອາທິດຍັງຮຽນຢູ່ກະເຄີຍໄດ້ຍິນມາຢູ່ໃດ໋ ປະຫວັດຂອງຄອງແສນແສບ ແຕ່ບໍ່ຮູ້ວ່າຊິເປັນແທ້ຫຼືວ່າຈັ່ງໃດນະ. ຕາມບົດຮຽນເພິ່ນຂຽນມາ ເຄີຍໄດ້ຍິນມາຢູ່. ຄອງນີ້ ໂອ້ ແບບໜ້າສົງສານແລ້ວນະ ມີວີລະກຳຫຼາຍຢູ່ນະ ເວົ້າມາແລ້ວຂົນຫົວໂປ່ງເລີຍ ຄອງນີ້ເນາະ. ເປັນແບບວ່າ ສະໄໝນີ້ກໍວ່າໜ້າເສົ້າແຮງວ່າຊັ້ນຊະ. ຖ້າວ່າຍັງມີແນວນັ້ນ ໂອ້ໂຫ ຮັບບໍ່ໄດ້ເລີຍ ຊາວໂລກ. ທາງໂລ່ງຂະໜາດມື້ນີ້ ຄົນຍັງເມົາຢູ່ບໍ່? ຍັງນອນຢູ່ບໍ່? ຍັງບໍ່ທັນໄດ້ລຸກມາຢູ່ບໍ່? ຕອນນີ້ບໍ່ມີຫຍັງ ພາກັນຫິວເຂົ້າຕອນນີ້. ຫິວແລ້ວບໍ່? ເຂົ້າ. ພາກັນຍ່າງໄປກິນເຂົ້າບັດນີ້. ໂອ້ ເນາະ ໄປເປັນໄປມື້ນີ້. ເຮີ້ຍ ເບິ່ງຢູ່ ເປັນຕຶກອີ່ຫຍັງນະ? ມົນໆນະ ມົນໆນະ ກົມໆນະ ຕຶກອີ່ຫຍັງ? ເຄີຍເຫັນຈັກເທື່ອ ຕຶກກົມໆນີ້ນະ. ຈັກຕຶກຫຍັງເນາະ ຄັກອີ່ຫຼີ ເຂົາເຈົ້າເຮັດເນາະ. ຄອນໂດບໍ່? ຈະວ່າບໍ່? ໂອ້ ໄປຕໍ່ ຫົນທາງ. ລ່າສຸດແມ່ບ້ານພາມາເລາະຕະຫຼາດສົດ ຈັກຊິຊື້ຫຍັງ. ຢາກກິນເຂົ້າ ພັດມາເລາະຕະຫຼາດສົດ. ເອົ້າ ເຈົ້າເຮັດ. 80 ບາດຄັບຜົມ. ມື້ນີ້ຄົນຂາຍລອດຕະລີພຽບເລີຍ ລອດຕະລີ ລອດຕະລີ. ເອົ້າ ແມ່ບ້ານເຮັດແລ້ວ ເລືອກໃບໃດເນາະ ໃບໃດເນາະ. ນີ້ກໍ 80 ບາດເບິດຕົວນີ້ 80 ບາດເບິດທຸກໃບ ໃບໜຶ່ງ 80 ບາດ. ຊ່ວງນີ້ລົດລາຄາ ເພາະວ່າຫວຍຊິອອກແລ້ວ. ເອົາອັນໃດດີ? ເອົາອັນໃດ? ອັນໃດ? ອັນໃດ? ເອົາອັນໃດ? ເບິ່ງດູ. ໃສ່ເບິ່ງນີ້ ເບິ່ງນີ້. ອໍ ເບິ່ງເດີ FC ທຸກຄົນ ເບິ່ງເດີ FC ທຸກທ່ານເດີນີ້. ແມ່ບ້ານເພິ່ນຈັດແລ້ວນີ້ ໜຶ່ງໃບ 044402. ອ້າວ ເລກຫອຍ ໄປ. ກິນເຂົ້າ. ເປັນຈັ່ງໃດ? ອ່ະ ກິນເຂົ້າກ່ອນທຸກຄົນ ຂໍກິນເຂົ້າຢູ່ຫ້າງນີ້ຈັກມື້ ດົນໆມີເທື່ອ. ເອົ້າ ບາດນີ້ກໍອອກມາແຕ່ໂລຕັສແຫຼະ ຢູ່ໃນໂລຕັສຄົນຫຼາຍເລີຍບໍ່ກ້າຖ່າຍ ຢ້ານຕິດລິຂະສິດໄປໜ້າເຂົາເຈົ້າເນາະ. ເຮົາອອກມາແຕ່ນີ້ ຊິໄປທາງໃດຕໍ່ນີ້? ໄປໃສຕໍ່? ເດີມໍບາງກະປິ. ໂອ້ ໄປເຂົ້າເດີມໍອີກແລ້ວບັດນີ້. ເອົາ ແລ້ວແຕ່ແມ່ບ້ານເພິ່ນ. ມື້ນີ້ໄປຕາກແອເບິດມື້ເພິ່ນວ່າ ເອົາເຕັມທີ່ເລີຍມື້ດຽວນີ້. ໃນຊ່ວງທີ່ຍ່າງເຂົ້າຫ້າງນີ້ ເຮົາຈະບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າມັນຊິຢ້ານຖືກໃບໜ້າເຂົາເຈົ້າເດ້ ເພາະວ່າກົດໝາຍຢູ່ໄທໄດ້ຍິນວ່າ ຖ້າບໍ່ໄດ້ຮັບອະນຸຍາດກ່ອນນີ້ ເຮົາຖ່າຍບໍ່ໄດ້ນະ ກໍເລີຍຢ້ານ. ເຫັນບໍ່? ໂອ້ ລົດໄຟຟ້າ. ເປັນຈັ່ງໃດ? ຄວາມຮູ້ສຶກເປັນຈັ່ງໃດ? ຢາກຢູ່ບໍ່? ມີແນວຢາກຢູ່ບໍ່? ລັກຖ່າຍຢູ່ຫ່າງໆໜ້າເຂົາເຈົ້າ. ແມ່ບ້ານແນມລົງນີ້ຫາລາຍເດ້ແມ່ບ້ານ. ກິນຊູຊິບໍ່? ໂອ້ຍ ໄປລະ. ມານີ້ກະຖ່າຍຄລິບຢູ່ກ່ອນຈັກໜ່ອຍທຸກຄົນ ເພາະວ່າໄກໜ້າໄກຕາຫຼາຍໆຄົນ. ແມ່ບ້ານແນມຫາຫຍັງ? ບໍ່ວ່າຊິເລືອກອີກແລ້ວນີ້. ລາຄາແພງເນາະ ຢູ່ຫ້າງເນາະ. ບໍ່ໄຫວ ບໍ່ໄຫວ ກໍໄດ້ແຄ່ມາເບິ່ງມາຊົມໄປຊື່. ຖ້າວ່າຊິຊື້ໄດ້ບໍ່ກໍໄດ້ຢູ່ ແຕ່ວ່າເບິດເງິນ ບາງເທື່ອກໍເງິນກໍຊິບໍ່ພໍ.